ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ກະມາຫຼິ້ນນຳເອື້ອຍມົນຢູ່ຫໍພັກເພິ່ນເດີພີ່ນ້ອງເດີ, ຢູ່ຫ້ອງເຊົ່າເນາະພີ່ນ້ອງເນາະ. ພີ່ຫຼຽມລາວຊື້ເປັດພີ່ນ້ອງເອີຍ, ຊື້ເປັດມາສູ່ກິນ ແລ້ວກະເພິ່ນກະໄປເອົານ້ອງມາກິນນຳ. ໂທງຊິມາບໍ່ອີອ້ວນ. ກິນກະກິນມາ ກິນກະກິນ ໄປກະໄປ ອ້ວນວ່າ. ໝາກມ່ອນ. ຄົນຫຍັບອອກມາຖ່າຍໃກ້ໆເດີພີ່ນ້ອງເດີ ເພາະວ່າຖ່າຍຢູ່ຫັ້ນມັນອັນນັ້ນ. ອ້າຍເພິ່ນຄົວເປັດນະ ຂ້າເປັດ ກິນໝາກມ່ອນພີ່ນ້ອງ. ມາກັບອໍໂຕ້ ອໍໂຕ້ຢູ່ພຸ້ນພີ່ນ້ອງ ຢູ່ນຳປ່າພຸ້ນນະ. ຫໍພັກມັນກະສະຫວາດສະເຫວີຍກວ້າງພີ່ນ້ອງ, ມີເດີ່ນໃຫ້ເດັກໆຫຼິ້ນ. ກິນເປັດ ຢ້ານເດິກພຸ້ນແຫຼະເມືອພີ່ນ້ອງ, ຄ່ຳພຸ້ນແຫຼະເມືອເນາະ. ໄດ້ໂທບອກແມ່ຈີດ ຢ້ານແມ່ຈີດລາວຄອງໂອນກໍໄດ້. ເພາະວ່າເພິ່ນຝາກໃຫ້ຊື້ແຟັບ ປານນີ້ໂອນພາດອອກມາເລີຍພີ່ນ້ອງເອີຍ, ຢ້ານລາວຄອງ ຢ້ານແມ່ຄອງ. ໂຕ້ ເອົາໂຕ້. ມາຫຼິ້ນນຳເອື້ອຍມົນພີ່ນ້ອງເອີຍ, ເອື້ອຍມົນເພິ່ນຊວນມາຫຼິ້ນນຳກໍມາຫຼິ້ນ ເພາະວ່າພີ່ຫຼຽມເພິ່ນລ້ຽງເປັດ. ກ່ອນອື່ນກໍຂອບມົກຂອບໃຈຫຼາຍໆເດີພີ່ຫຼຽມເດີ, ຂອບພະຄຸນຫຼາຍໆ. ບົນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ, ມີແຕ່ຄວາມສຸກຄວາມຈະເລີນ, ຂໍໃຫ້ໜ້າທີ່ການງານຈະເລີນຮຸ່ງເຮືອງເດີພີ່ເດີ, ສຸກກາຍສຸກໃຈ. ຂອບພະຄຸນຫຼາຍໆ ທີ່ເພິ່ນລ້ຽງເປັດເນາະພີ່ນ້ອງເນາະ. ຂອບພະຄຸນເອື້ອຍຫຼຽມເຮົາຫຼາຍໆ, ເພິ່ນໃຫ້ກິນຕະຫຼອດດອກພີ່ນ້ອງເອີຍ. ເປັດເປິດນີ້ ອັນນີ້ຈັກໝາກອີ່ຫຍັງເນາະພີ່ນ້ອງ, ກິນໄດ້ບໍ່? ໝາກອີ່ຫຍັງນີ້ກິນໄດ້ບໍ່? ກິນໄດ້. ໝາກຫຍັງແຫຼະ? ຍັງອ້າຍບໍ່ຮູ້ຊື່ຂອງຫວຽດ. ແຕ່ວ່າກິນໄດ້ແມ່ນບໍ່? ກິນໄດ້ ໝາກແດງມັນແຊບ. ແຊບບໍ່? ແຊບ. ເອີ ກິນແລ້ວເບື່ອໃດ໋. ບໍ່ ວ່ານີ້ຕາຍ ເອົາເດັດໄວ້ກິນໄດ້. ບໍ່? ຮູ້ຈັກ. ມັນຢາກຂິວແມ. ມັນໝາກອີ່ຫຍັງ ຄັນສຸກມັນຊິອອກຊົມພູມ່ວງໆ. ເອີ ນີ້ເດ້ ເດ້ໝາກສຸກ. ເອົ້າ ມັນຢາກຂິວແມ. ດຽວເອົາໄວ້ ຍອດມັນຈະເອົາໃສ່ຕົ້ມເປັດ. ໂຕ ນີ້ລູກ ເບຍເສຍ. ໝາກມັນແຊບໆຢູ່ພີ່ນ້ອງ, ມັນອອກຫວານໆຢູ່ ແຊບຢູ່ ແຕ່ວ່າ ໂອໂຕ້ ລະວັງລູກ ແຕ່ມັນຢາກຂິວນະພີ່ນ້ອງເນາະ. ເອີ ລາວປູກອັນນະ ໝາກພີລາ ໝາກພີລາພີ່ນ້ອງເອີຍ. ມາໂຕ ມາລູກມາ ແມ່ອຸ້ມ ມາລູກມາ. ເອີ ມັນເຢັກຢູ່ ຍ່າງເຢັກໆ ມາ ແມ່ອຸ້ມ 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 ອຶບ. ຫາເລາະກິນໝາກໄມ້ພີ່ນ້ອງ. ຈັກຕົ້ນອີ່ຫຍັງອັນນີ້ພີ່ນ້ອງ. ບໍ່ ຖ້າເອື້ອຍຈອກມາກ່ອນ. ອັນນີ້ໝາກຊົມພູ ຍັງບໍ່ເປັນໝາກ ກຳລັງເປັນດອກ. ເອີ ພາອໍໂຕ້ມາຫຼິ້ນພີ່ນ້ອງ ມື້ນີ້ຫຼິ້ນນຳປ້າມົນ. ຫັນອອກມາບັດນີ້ກໍມືດແລ້ວບາດນີ້. ສະລະໂຕ ໂຕ ແມ່ເຂົ້າຫ້ອງນ້ຳ. ເອີ ແມ່ເຂົ້າຫ້ອງນ້ຳ ແມ່ເພິ່ນບໍ່ເຫັນ. ອີ່ຫຍັງລູກ? ອີ່ຫຍັງ? ໝົດແລ້ວ ໝົດແລ້ວຂະໜົມເບາະ. ໂອ້ຍເນາະ ໄດ້ໄປຊື້ແທນແລ້ວນີ້ຫາ. ຂອງເອື້ອຍເດ້ລູກ. ນີ້ຢາກຂອງເອື້ອຍມານາເດ້ລູກ. ເອີ ມົນ ຈະໄປຊື້ໃໝ່ເດີ ຊິເອົາເງິນໃຫ້. ນັ່ງພາກັນຊັກພື້ນຊັກແຜ່ນກັນເດີພີ່ນ້ອງ ຖ້າລໍ ຊັກ ເຮັດເອງລະລູກເຈົ້າກໍໄດ້ ກິນ ເຮັດເອງ. ບໍ່ ຂ້ອຍຢ້ານແມ່ນຄືນາງຈອກວ່າ ຄືເຈົ້າວ່າ ວ່າເຂົາລອຍກິນຍາມຄືນເນາະ ເຂົາລອຍຊອດເອົາເນາະ ຢ້ານເຂົາຊອດ. ມັນກໍເລີຍ ຄືບໍ່ໄປຊະແມ່ມື້ນັ້ນ ຄົນຫຼາຍຫຼາຍ ເຮົາເຫັນໃນຄລິບນະ. ຫວ່ານແຫສາມບາດ ປາໝົດແລ້ວ. ເຮົາວ່າຊິໂທຫາເຈົ້າ. ດຽວອັນນີ້ພີ່ນ້ອງ ເພິ່ນໃຊ້ໂຊລາເຊວເນາະ ດຽວຈັກໜ້ອຍມັນຮຸ່ງເດີພີ່ນ້ອງເດີ ມັນກໍເລີຍຊິມືດໆ ພີ່ນ້ອງ. ເປັດພີ່ນ້ອງ ຕົວບັກໃຫຍ່ເລີຍ ຕົວໃຫຍ່ໆເລີຍ. ໂອ້ຍ ປານິນນີ້ຈັກໂຕໄດ້ບໍ່? ເຮົາ ໃນທ້ອງໃນເບິດລະບໍ່ໄອ້ພັນ ຮະ ປານະ ບໍ່ນ້ອງອັນເອື້ອຍນະ ຍັງບໍ່ປານະ. ມືດພີ່ນ້ອງ ຢາກມືດນະເດີ ສະຫຼົວສະເລ່ຍ ດຽວກໍໄຟກໍຮຸ່ງແລ້ວພີ່ນ້ອງ. ໃສ່ຊຸດປ່ຽນຊຸດ ແຕ່ວ່າໃສ່ໂສ້ງຊ້າງນະບັດນີ້. ອ້າຍມັນໄດ້ໃສ່ໃຫ້ຫະ ເດ້ ສະເສື້ອມັນເຮົາມາເປັນຖົງຢາງຢູ່ ມາຊິແກ້ປ່ຽນມັນ ມັນປ່ຽນມັນອອກມາ ມັນຮ້ອນ ມາໃສ່ເສື້ອແຂນຍາວຫະ. ໂສ້ງຊ້າງ ແມ່ນແຫຼະ ນຸ່ງສະບາຍໄດ໋. ຖືເຄື່ອງມາໃຫ້ລູກຢູ່ເດ້ພີ່ນ້ອງເອີຍ ເຄື່ອງກໍໄດ້ ມາໂຕມາປ່ຽນມາລູກມາ ແກະອອກມາ ເດ້ ໄຟຮຸ່ງແລ້ວ ໂຕນີ້ຮຸ່ງແລ້ວ ຮຸ່ງແລ້ວ ຍັງໂຕນີ້ພີ່ນ້ອງ ເດ້ ຮຸ່ງແລ້ວ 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 ມາປ່ຽນເສື້ອກ່ອນ ປ່ຽນເສື້ອໃຫ້ອອໂຕ້ກ່ອນພີ່ນ້ອງເອີຍ. ເອົາເສື້ອເອື້ອຍມານາມາໃສ່ບັດນີ້ພີ່ນ້ອງ ເອົາມົນມາໃສ່ເອື້ອຍ ໃສ່ເສື້ອເອື້ອຍມານາວ່າ ໃສ່ເສື້ອເອື້ອຍມານາ ບໍ່ ເຮັດຄືພໍ່ລຸງແທ້ ອັນນີ້ເຮັດຕົງຫຼວງຢູ່ອັນນີ້ ນຸ່ງແບບເປັນຊຸດເປັນກະໂປງເລີຍພີ່ນ້ອງເອີຍ ບາດນີ້. ໂທລະສັບ ປາໂຕ ສ່ຳໂທລະໂຄ່ງ ສ່ຳໂທລະໂຄ່ງ. ຕາຈອກກັບແພນເພິ່ນກໍມາພີ່ນ້ອງເອີຍ ມາຫຼິ້ນມາກິນນຳກັນເນາະພີ່ນ້ອງເນາະ. ປ້າໝອນກໍມາພີ່ນ້ອງເອີຍ ຂ້ອຍກໍພຸ້ນແຫຼະ ກິນເປັດກິນຫຍັງແລ້ວກໍນັ່ງຫຼິ້ນນຳເອື້ອຍ ກໍຊິເຫິງຢູ່ດອກພີ່ນ້ອງເອີຍ. ພາຍປ້າ ບໍ່ ເນາະ ກິນລູກຂຽວ ກິນ ກິນມັນໝົດລະຖິ້ມນົມຫາ ກິນ. ພາກັນນັ່ງຊັກພື້ນຊັກແຜ່ນກັນຢູ່ນີ້ນະພີ່ນ້ອງເອີຍ. ໂອ້ ທາງນັ້ນເປີດເພງບາດນີ້ພີ່ນ້ອງ. ອ້າຍເພິ່ນລົກຄົນໃຫ້ນະ ເຮົາກໍຊິເປັນຄົນຊຳແຫຼະພີ່ນ້ອງ ເປັນຄົນຊຳແຫຼະ ເປັນຄົນຄົວເນາະພີ່ນ້ອງເນາະ ເຮັດຊ່ອຍກັນ ຄົວຊຳແຫຼະ ຊິເຮັດເລືອດແປງນຳແດ່. ເອົາມົນ ຊິເຮັດເລືອດແປງກັບຫຍັງ ປີ້ງບໍ? ລາບບໍ? ຊິເຮັດເລືອດແປງ ແລ້ວກໍເຮັດລາບ ເຮັດຕົ້ມແມ່ນບໍ່? ເຮັດເລືອດແປງແລ້ວກໍລາບ ເຮັດເລືອດແປງ ເຮັດລາບ ເຮັດຕົ້ມ ສາມຢ່າງພີ່ນ້ອງ ເຮັດສາມຢ່າງ. ເປັດ 4 ໂລກວ່າ ເປັດອ້ວນໆ. ຂອບມຸກຂອບໃຈພີ່ຫຼຽມຫຼາຍໆເດີ ພີ່ຫຼຽມເດີ. ລົກແລ້ວ ແລ້ວເຮົາຊິຄົວເດີ ຊ່ວຍກັນທຳ ຊ່ວຍກັນທຳ ຊຳແຫຼະມາແລ້ວ ຜູ້ຊອຍກໍຊອຍ ເຮັດລາບກັບປີ້ງລະວະ ເຮັດລາບກັບຕົ້ມລະ ເຮັດລາບກັບຕົ້ມ ແລ້ວກໍເຮັດເລືອດແປງ ສາມຢ່າງລະວະ. ເຮັດຕົ້ມນຳບໍ່? ຊິສົດນ້ຳນຳບໍ່? ເຮັດແຕ່ລາບເອົາເນາະ ເຮັດແຕ່ລາບແລ້ວກໍ ຊິສົດນ້ຳນຳບໍ່ເຮີ້ຍ? ຫຼືວ່າແນວໃດ? ເນາະ ມັນຕ້ອງແຊບເນາະ ຕົ້ມນຳແລ້ວມັນຈະມີເຫື່ອມີແຮງ. ປີ້ງກະບໍ່ຕ້ອງປີ້ງຫຼາຍ ປີ້ງໃສ່ຈັກຈານ. ເຂົ້ານີ້ ເປັນຫຍັງບາດນີ້? ລຸກ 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 ເປັນຫຍັງບາດນີ້? ໄຫ້ແລ້ວລູກກໍໄດ້ ໂອ້ຍ ລຸກຂຶ້ນ ລຸກຂຶ້ນ ໄປໃສ່ນົມເດ້ ກ່ອງນົມເດ້ ໃສ່ກ່ອງນົມເດ້. ໂອ້ ນົມໝົດບໍ່ລູກ? ນີ້ໝົດແລ້ວບັກຫຼ້າ ຕ້ອງໃສ່ຖັງຂະຫຍະລູກເດີ ນີ້ ນີ້ຖັງຂະຫຍະນີ້ເດີ ກິນແລ້ວບັກຫຼ້າບໍ່ຖິ້ມຕົວທີບເດີ. ມາໃສ່ເພິດ ມາໃສ່ລົງມາ ໃສ່ເພິດ ແມ່ໃສ່ເພິດໃຫ້ມາ. ນີ້ມາໃສ່ເພິດມາ ມາໃສ່ເພິດໃຫ້ມາ. ຕຸກ່ອນ ຕຸກ່ອນນີ້ ຕຸ ເອີ ຕຸຍ່າ ຕຸອີກ ຕຸອີກ ຕຸ ໂຕເຮັດຕຸໄວ້ ຕຸໄວ້ ຕຸ ຕຸກ່ອນ ຕຸກ່ອນ ຕຸ ເຮັດດີໆ ຕຸ ເອີ ພໍ່ເຈົ້າໂທມາແລ້ວ. ພີ່ນ້ອງ ຄລິບນີ້ກໍຊິໄດ້ລາເດ້ ລາກ່ອນພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ຢາກກິນໝາກແຕງນຳປ້າເດີຫັ້ນນີ້ ອັນເບິ່ງ ເອົາໝາກແຕງໄປລູກໄປ ຜູ້ເອົາແຕງນຳປ້າໄວ້ ເອົາແຕງໄວ້ ເອົາໝາກແຕງໄວ້ ແຕງເອົາໄວ້ ໄວ້ ຮະ ໄປເອົາ ເອົານຳປ້າເດີ ເອົາ ໄປເອົາລູກ ໄປເອົາ ເອີ ໄປເອົາ ຍັງຢ້ານຢູ່. ເອົາ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.